ອິມິນາ ສະກາເລນະ ຕັງ ທຳມັງ ອະພິປູຊະຍາມະ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ເທມິ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ໄດ້ສາທະຍາຍທຳເລີຍເນາະ ອາຈານຊິເອົາການສາທະຍາຍທຳ ເພາະວ່າຈະໄດ້ຮູ້ຄວາມໝາຍເນາະ. ພິກຂຸທັງຫຼາຍ, ພວກພິກຂຸບໍລິສັດໃນກໍລະນີນີ້ ສຸດຕັນຕະເຫຼົ່າໃດ ທີ່ກະວີແຕ່ງຂຶ້ນໃໝ່ ເປັນຄຳຮ້ອຍກອງປະເພດກາບກອນ, ມີອັກສອນສະຫຼະສະຫຼວຍ, ມີພະຍັນຊະນະອັນວິຈິດ, ເປັນເລື່ອງນອກແນວ, ເປັນຄຳກ່າວຂອງສາວົກ. ເມື່ອມີຜູ້ນຳສຸດຕັນຕະເຫຼົ່ານັ້ນມາກ່າວຢູ່, ທ່ານຈັກບໍ່ຟັງດ້ວຍດີ, ບໍ່ເງີຍຫູຟັງ, ບໍ່ຕັ້ງຈິດເພື່ອຈະຮູ້ທົ່ວເຖິງ ແລະ ຈັກບໍ່ສຳຄັນວ່າເປັນສິ່ງທີ່ຕົນຄວນສຶກສາເລົ່າຮຽນ. ສ່ວນສຸດຕັນຕະເຫຼົ່າໃດທີ່ເປັນຄຳຂອງຕະຖາຄົດ, ເປັນຂໍ້ຄວາມເລິກ ມີຄວາມໝາຍເຊິ່ງ ເປັນສັນໂລກຸດຕະລະ ວ່າສະເພາະເລື່ອງສຸນຍະຕາ. ເມື່ອມີຜູ້ນຳສຸດຕັນຕະເຫຼົ່ານັ້ນມາກ່າວຢູ່, ທ່ານຍ່ອມຟັງດ້ວຍດີ, ຍ່ອມເງີຍຫູຟັງ, ຍ່ອມຕັ້ງຈິດເພື່ອຈະຮູ້ທົ່ວເຖິງ ແລະ ຍ່ອມສຳຄັນວ່າເປັນສິ່ງທີ່ຕົນຄວນສຶກສາເລົ່າຮຽນ. ຈຶ່ງພາກັນເລົ່າຮຽນໄດ້ຕາມ ຖາມທວນຖາມແກ່ກັນແລະກັນຢູ່ວ່າ ຂໍ້ນີ້ເປັນຢ່າງໃດ? ນີ້ມີຄວາມໝາຍຈັກໃນ? ດັ່ງນີ້. ດ້ວຍການເຮັດດັ່ງນີ້, ທ່ານຍ່ອມເປີດທຳທີ່ຖືກປິດໄວ້ໄດ້, ທຳທີ່ຍັງບໍ່ປາກົດ, ທ່ານກໍຈະເຮັດໃຫ້ປາກົດໄດ້. ຄວາມສົງໄສໃນທຳຫຼາຍປະການທີ່ໜ້າສົງໄສ, ທ່ານກໍບັນເທົາລົງໄດ້. ພິກຂຸທັງຫຼາຍ, ພິກຂຸບໍລິສັດເຫຼົ່ານີ້ ເຮົາເອີ້ນວ່າບໍລິສັດທີ່ມີການລຸລ່ວງໄປໄດ້ ດ້ວຍການສອບຖາມແກ່ກັນແລະກັນເອົາເອງ, ອາໄສດ້ວຍການຊີ້ແຈງໂດຍການກະຈ່າງຂອງບຸກຄົນພາຍນອກເຫຼົ່າອື່ນໄດ້ຫຼືບໍ່? ປະຕິປຸດສາວິນິຕາ ວິລິສາໂນ ອຸກກາຈິດວິນິຕາ ຈັດເປັນບໍລິສັດທີ່ເລີດແລ. ພູສີຂຸມຊັບ. ອານົນ, ເຮົາບໍ່ພະຍາຍາມເຮັດກັບພວກທ່ານຢ່າງທະນຸຖະໜອມ ເໝືອນພວກຊ່າງໝໍ້ເຮັດແກ່ໝໍ້ທີ່ຍັງປຽກຍັງດິບຢູ່. ອານົນ, ເຮົາຈັກຂະໜາບແລ້ວຂະໜາບອີກ ບໍ່ມີຢຸດ. ອານົນ, ເຮົາຈັກຊີ້ໂທດແລ້ວຊີ້ໂທດອີກ ບໍ່ມີຢຸດ. ຜູ້ໃດມີມັກຜົນເປັນແກ່ນສານ, ຜູ້ນັ້ນຈັກທົນຢູ່ໄດ້. ຊົງສະແດງເລື່ອງທີ່ເປັນໄປໄດ້ຍາກ ກ່ຽວກັບພະອົງເອງ. ພິກຂຸທັງຫຼາຍ, ສົມມຸດວ່າມະຫາປະຖະພີອັນໃຫຍ່ຫຼວງນີ້ມີນ້ຳຖ້ວມເຖິງເປັນອັນດຽວກັນທັງໝົດ. ບຸລຸດຄົນໜຶ່ງຖິ້ມແອກໄມ້ໄຜ່ ເຊິ່ງມີຮູເຈາະໄດ້ພຽງຮູດຽວ ລົງໄປໃນນ້ຳນັ້ນ, ລົມຕາເວັນອອກພັດໃຫ້ລອຍໄປທາງທິດຕາເວັນອອກ, ຕາເວັນຕົກ. ລົມຕາເວັນຕົກພັດໃຫ້ລອຍໄປທາງທິດຕາເວັນອອກ, ລົມທິດເໜືອພັດໃຫ້ລອຍໄປທາງທິດໃຕ້, ລົມທິດໃຕ້ພັດໃຫ້ລອຍໄປທາງທິດເໜືອ ຢູ່ດັ່ງນີ້. ໃນນ້ຳນັ້ນມີເຕົ່າຕົວໜຶ່ງຕາບອດ ລ່ວງໄປເລື້ອຍໆ ຮ້ອຍປີ ມັນຈະຜຸດ ຂຶ້ນມາຄັ້ງໜຶ່ງ ຄັ້ງໜຶ່ງ. ພິກຂຸທັງຫຼາຍ, ທ່ານທັງຫຼາຍຈະສຳຄັນຄວາມຂໍ້ນີ້ວ່າຢ່າງໃດ? ຈະເປັນໄປໄດ້ບໍ່ທີ່ເຕົ່າຕາບອດ 100 ປີ ຈຶ່ງຈະຜຸດຂຶ້ນມາຈັກຄັ້ງໜຶ່ງ? ຈະເພິ່ງຍື່ນຄໍເຂົ້າໄປໃນຮູ ເຊິ່ງມີຢູ່ພຽງຮູດຽວໃນແອກນັ້ນ. ຂໍ້ນີ້ຍາກທີ່ຈະເປັນໄປໄດ້. ພະເຈົ້າຂ້າ, ທີ່ເຕົ່າຕາບອດນັ້ນ 100 ປີຜຸດຂຶ້ນພຽງຄັ້ງດຽວ, ຈະເພິ່ງຍື່ນຄໍເຂົ້າໄປໃນຮູ ເຊິ່ງມີຢູ່ພຽງຮູດຽວໃນແອກນັ້ນ. ພິກຂຸທັງຫຼາຍ, ຍາກທີ່ຈະເປັນໄປໄດ້ຊັ່ນດຽວກັນ ທີ່ໃຜໆຈະເພິ່ງໄດ້ຄວາມເປັນມະນຸດ. ຍາກທີ່ຈະເປັນໄປໄດ້ຊັ່ນດຽວກັນ.